ນີ້ທຸກຄົນ ເຫັນບໍ່ ເນື້ອງົວເນາະ. ນີ້ທາງນີ້ກະແມ່ຈຳເປັນແຫຼະ ເພິ່ນໃຫ້ເພິ່ນຊອຍເນາະ ໃຫ້ຊອຍຊີ້ນ. ເອົ້າ ທຸກຄົນ ສະບາຍດີຕອນເຊົ້າເນາະ. ມື້ນີ້ບ້ານບ່າວເຈິກມີງານບຸນເນາະ ຄືງານບຸນຊ່ວງເຮືອ ແລ້ວບັດນີ້ແນ່ນອນເນາະ ງານບຸນມັນກໍຕ້ອງມີກິນມີຢາກ ເປັນເລື່ອງທຳມະດາ ມີຂ້າສັດມີຫຍັງເນາະ. ແລະ ບ່າວເຈິກກຳລັງໄປລົ້ມງົວມາເນາະ ນີ້ ແລ້ວເຮົາໄດ້ເນື້ອມາແລ້ວ ເນື້ອທີ່ເຮົາຈະເອົາມາກິນໃນມື້ນີ້ເນາະ. ໄປເບິ່ງກັນເລີຍວ່າເນື້ອມັນຊິງາມສ່ຳໃດ. ນີ້ທຸກຄົນ ເຫັນບໍ່ ເນື້ອງົວເນາະ ໂອ້ຍ ລ້ານໜຶ່ງເດ້ ລ້ານກີບເນາະ. ຈັກໜ້ອຍເຂົ້າໃຈວ່າລ້ານບາດ ບໍ່ແມ່ນ ລ້ານກີບເນາະ. ນີ້ ເນື້ອງາມໆເລີຍທຸກຄົນ ມີຊີ້ນຂາ ຂາໜ້າຂາຫຼັງຢູ່ໃນນີ້ແຫຼະ ແລ້ວກໍຊີ້ນສັນ ແລ້ວກໍມີ ນີ້ ຜ້າຂີ້ລິ້ວເນາະ ເຄື່ອງໃນນີ້ໄດ້ຄົບໝົດ ແລ້ວກໍກະດູກເນາະ ແລ້ວກໍນີ້ຈະເປັນເລືອດກັບເພ້ຍ ນີ້ ໂອ້ ມີແຕ່ເຮົາຊິ ສີສວຍສ່ຳໜ້ອຍໜຶ່ງເນາະ ເຮົາຊິເຮັດໝາເພ້ຍກິນ. ໂອເຄ ນີ້ເນາະ ເຮົາໄດ້ແບ່ງສັນປັນສ່ວນກັນແລ້ວ ຊີ້ນໄຂ່ຫຍັງ ໃຫ້ພີ່ນ້ອງຫຍັງເນາະ ເພາະວ່າເຮົາເອົາຮ່ວມກັນເດ້. ນີ້ ຫຼັງຈາກນັ້ນເຮົາຊິໄດ້ເຮັດກິນເຮັດຢາກເນາະ ແລ້ວກະລ້າງຜັກລ້າງຫຍ້າ ໂອ້ ເຫັນບໍ່ ຜັກທີ່ເຮົາຈະໃຊ້ປະກອບໃນການກິນມື້ນີ້ ມີຫຼາຍຜັກເນາະທຸກຄົນ. ເອົາ ລ້າງກ່ອນ. ນີ້ ທາງນີ້ກະແມ່ຈຳເປັນແຫຼະ ເພິ່ນໃຫ້ເພິ່ນຊອຍເນາະ ໃຫ້ຊອຍຊີ້ນຊອຍຫຍັງ ເຮັດກິນເຮັດຢາກທາງນີ້ ບ່າວເຈິກກະລ້າງຜັກ ແມ່ກະແຕ່ງກິນ ນາງເສັງກະເຮັດນ້ຳເຂົ້າປຸ້ນ. ນີ້ ໂອເຄລະ ນີ້ທຸກຄົນ ນີ້ເຫັນບໍ່ ນີ້ຄືໝໍ້ນ້ຳເຂົ້າປຸ້ນເດ້ທຸກຄົນນີ້ ນ້ຳເຫຍື່ອເຂົ້າປຸ້ນ. ໂອ້ ໂອ້ຍ ຄວາມໃຫຍ່ ຄວາມຫຍັງ ໃຫຍ່ແລ້ວນະ ແຕ່ວ່າບໍ່ໄດ້ເຕັມດອກ ແຕ່ວ່າບໍ່ຫຼາຍປານໃດ. ນີ້ເຫຍື່ອເຮົາກະໄກ່ໂຕໜຶ່ງເນາະທຸກຄົນ ນີ້ ນີ້ ເຊຟກັບນ້ອງສາວຄືເກົ່າຫັ້ນແຫຼະເນາະ ເພາະວ່າເຮົາສອງຄົນນີ້ ຄັນວ່າມາບ້ານມາຫຍັງແລ້ວ ຄູ່ກັນແລ້ວເນາະ ເຮັດຊ່ອຍກັນນີ້ ເຮັດແຕ່ວານນີ້ຈົນຮອດມື້ນີ້ຍັງທັນແລ້ວ ນີ້ ມື້ນີ້ມື້ບຸນເດ້ນີ້ ແຕ່ວ່າຍັງທັນແລ້ວຢູ່. ເອົ້າ ກະຢ່າງແຂກຄົນມາກະໃຫ້ລໍຖ້າກິນຫັ້ນແຫຼະເນາະ ຂອງມັນບໍ່ມີຄົນເດ້. ນີ້ ບ່າວເຈິກກຳລັງລ້າງຜັກຍັງທັນແລ້ວຊ້ຳ ໄປລ້າງຜັກກ່ອນ ທາງນີ້ໃຫ້ນ້ອງເຮັດໄປ. ເອົ້າ ທຸກຄົນ ຫຼັງຈາກລ້າງຜັກລ້າງຫຍັງແລ້ວລະ ມາເບິ່ງໝໍ້ຕົ້ມໂຕນີ້ ເຮົາຕົ້ມເຄື່ອງໃນມັນເນາະ ຕົ້ມເລືອດຕົ້ມຫຍັງເນາະ. ໂອ້ຍ ໂອ້ ນີ້ຂີ້ລ້າງມາແລ້ວ ໃນຄຣີເອເຕີມືໃໝ່ເດ້ ຈະໄດ້ຂີ້ລ້າງ ກິນແລ້ວ ມັກສິບ ກິນແລ້ວບໍ່ລະເຂົ້າ ແລ້ວ ໂອ້ ແນ່ນອນເດ້. ບ່າວເຈິກນີ້ຍັງທັນກິນຊ້ຳທຸກຄົນ. ໂອ້ ຮະ ໂອ້ ພໍ່ກຳລັງເຮັດຢູ່ ຫຍັງລະ ຊິກິນກະດູກ. ໂອ້ ບັກອັນນີ້ ອ້າວ ບັດນີ້ ເອົາກຳມະການຢູ່ຫັ້ນນະ ອັນນັ້ນພວກນັ່ງເປັນ ມາເພຍ ມາເພຍ ປີ້ງເນາະ ນີ້ຕົ້ມ ຕົ້ມເຄື່ອງໃນມັນ ແຈ່ວເພຍ. ໂອ້ຍ ຜັກຫຍັງ ມາຈອຍ ເຮັດໃຫ້ບໍ່ລອດ ຈອຍ ກັບພໍ່ກັບລຸງກັບແມ່ ຮະ ມີແຕ່ມາບອກວ່າ ນ້ອງມັນກໍໄປເລີຍບັດນີ້. ແຈ່ວເພຍກ່ອນເນາະ. ເອົານ້ອງນຳກັບແກງໜ້ອຍ. ນີ້ ຄີບອດກໍກຳລັງມາຮອດເນາະ. ໂອ້ ນີ້ ທີມງານສາລະວັນເນາະ ແລ້ວກໍສ່ຽວໝໍນີ້ ມາແຕ່ບ້ານດົງລະອຸພຸ້ນແຫຼະໝໍນີ້ ເບິ່ງກະແນວນີ້ ບ້ານແມ່ ບ້ານແມ່. ນີ້ ໂອ້ ນີ້ ອາຫານເຮົາກໍເກົ່າຫັ້ນແຫຼະເນາະ. ເອົາ ເອົາ ຍົກຕິ ໝໍນີ້ກໍດີ ກິນຕິ ໃສ່ ໂອ້ ຮະ ກິນນ້ຳໄປກ່ອນຊະ. ເອົາ ຜ່ານໄປປະມານ 2-3 ຊົ່ວໂມງ ທີມງານມາເພີ່ມອີກເນາະ. ນີ້ ນ້າບ່າວກໍມາ ເພິ່ນມາແຕ່ບ້ານແມ່. ໂອ້ ນີ້ ຂີ້ລ້າງກໍມາ ໂອ້ ມັກສິບ ນີ້ ຍັງບໍ່ທັນໝົດເດ້ພວກ ຍັງຫຼາຍ ຍັງອີກລັງໜຶ່ງພວກ. ອາຫານເຮົາກໍມາເລື້ອຍໆ ຂອງແກ້ມກໍມາເລື້ອຍໆ ຂອງສຸລິນ ຕົວນີ້ຈິງຫຼີດ ເອົ້າ ໂອ້ ງາມເດ້ເນາະ ໂອ້ ງາມອີ່ຫຼີເນາະ ງາມເວີຍ ໂອ້ ສ່ອງຈົນ ຕອນລະສ່ອງຂ້ອຍບັດແນມນີ້ ໄດ້ແຫຼະ ສ່ອງໃໝ່ ສ່ອງໃໝ່ນັ່ງ ໄດ້ແຫຼະ ໃຫ້ເຫັນແດ່ ໂອ້ ມາເພີ່ມອີກແລ້ວທີມງານເນາະ ເລີ່ມແລ້ວ ໂອ້ ຜູ້ແຊຜູ້ສາວກໍຮູ້ວ່າມາຈາກບ້ານໃດ ມາ ມາ ໂອ້ ຢ້ານ ຢ້ານ ເອີຍ ເຂີນ ເຂີນ.